ແຫຼະ ນາຍຈ້າງຄົນໄທຊອບຍື່ນມືເຂົ້າມາຊ່ວຍແຮງງານລາວສະເໝີ. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະ. ທຸກຄົນຄະ ອອນຈະມາອັບເດດເນາະ ລ່າສຸດທີ່ອອນໄປທຳງານພິເສດມາວັນອາທິດເນາະ ຄືອາທິດທີ່ແລ້ວນີ້ຄືບໍ່ໄດ້ຢຸດງານເລີຍ ຈະເຮັດເຖິງຕັ້ງແຕ່ວັນຈັນຮອດວັນອາທິດ ແລ້ວວັນອາທິດກໍໄປຮັບຈອບເນາະ. ໃຈດີ ໄດ້ພົບພໍ້ເນາະ ນາຍຈ້າງເພິ່ນໃຫ້ໄປຊ່ອຍເຮັດງານບ້ານໃຫ້ເນາະ ເຮັດງານບ້ານກໍກວາດບ້ານຖູບ້ານເນາະທຸກຄົນ ກວາດບ້ານຖູບ້ານ ລ້າງຫ້ອງນ້ຳ ແລ້ວກໍຕີບຜ້າເນາະ ກະເປັນເລື່ອງປົກກະຕິ ແບບວ່າຄ້າຍໆວ່າເຮັດງານບ້ານແຫຼະທຸກຄົນ. ສ່ວນແຟນອອນເນາະ ເພິ່ນກະຈ້າງໄປຕັດຫຍ້າເນາະທຸກຄົນ. ໂອ້ ອອນວ່າໂຊກດີອີ່ຫຼີເນາະ ແບບຄິດວ່າຈະຫາງານຢູ່ແລ້ວ ແລ້ວຕອນນີ້ກະນາຍຈ້າງສະເໜີມາໃຫ້ໄປເຮັດງານບ້ານ ເພາະວ່າບໍ່ມີຄົນງານ ກະເປັນໂອກາດຂອງເຮົາເລີຍ. ລ່າສຸດກະໄດ້ມາແລ້ວເດີຈ້າ ນີ້ຈ້າທຸກຄົນ ນີ້ເດີ ໄດ້ແລ້ວເນາະ ສອງຄົນ ສອງຄົນເພິ່ນໃຫ້ວັນລະ 600 ເນາະ ຄືໄປ 8 ໂມງກວ່າເນາະ ແລ້ວກໍເພິ່ນໃຫ້ເລີກປະມານ 3 ໂມງ 40 ເນາະ ທີ່ 3 ໂມງ 40 ເພິ່ນໃຫ້ເລີກ. ທີ່ຈິງເພິ່ນບອກວ່າ 4 ໂມງກໍເລີກເລີຍ ແຕ່ວ່າ 3 ໂມງ 40 ເພິ່ນກໍບອກວ່າພໍແລ້ວເນາະ ພໍແລ້ວ ກັບບ້ານໄດ້ເລີຍ. ແລະທີ່ສຳຄັນເດ້ທຸກຄົນ ໄປເຮັດງານຢູ່ບ້ານເພິ່ນແລ້ວ ຄືເນາະ ເພິ່ນບໍ່ໄດ້ເຮົາວ່າລ້ຽງເຂົ້າອີກມື້ໜຶ່ງ ເພາະວ່າເພິ່ນກໍຊື້ກັບເຂົ້າ ຊື້ເຂົ້າກ່ອງນັ້ນແຫຼະທຸກຄົນ ຜັດກະເພົາໝູກອບໄຂ່ດາວເນາະ ມາສອງກ່ອງໃຫ້ອອນກັບແຟນ ແລ້ວກໍຊ່ວງເຊົ້າໆກໍຈະເອົານ້ຳມາໃຫ້ເນາະ ຄືແບບດູແລເຮົາຢ່າງດີອະທຸກຄົນ. ໂອ້ ເຮັດໃຫ້ແບບວ່າ ເຮັດໃຫ້ອອນວ່າ ດຽວຮອບຕໍ່ໄປຄັນເພິ່ນຢາກຈ້າງເຮົາ ຢາກຈ້າງພວກອອນອີກ ອອນກໍຄືຊິໄປອີກ ເພາະວ່າບໍ່ຢາກຢູ່ບ້ານເຊີຍໆນັ້ນເອງເນາະທຸກຄົນ. ລ່າສຸດກໍໄດ້ໄປຮຽບຮ້ອຍແລ້ວຈ້າ. ນີ້ແຫຼະເນາະທຸກຄົນ ແຮງງານລາວເຮົາ ຖ້າຂະຫຍັນ ຖ້າດຸໝັ່ນ ຂະຫຍັນໝັ່ນພຽນ ບໍ່ມີຄຳວ່າອົດແນ່ນອນແລ້ວ. ຫຼາຍໆຄົນທີ່ວ່າເຂົ້າມາເຮັດງານຢູ່ທາງຝັ່ງໄທເນາະ ວ່າບໍ່ມີເງິນເກັບ ບໍ່ມີເງິນເກັບ ເງິນເດືອນແພງ ບໍ່ມີເງິນເກັບ ເຂົ້າໃຈຢູ່ເນາະ ແຕ່ລະຄົນບໍ່ຄືກັນ. ກະຄວາມປະຢັດນີ້ແຫຼະທຸກຄົນ ຈະເຮັດໃຫ້ເຮົາເນາະຕັ້ງໂຕໄດ້ແລ້ວ. ປັດຈຸບັນນີ້ນ້ອງອອນກະເລີ່ມຈະຕັ້ງໂຕ ເພາະວ່າອອນກະເມືອບ້ານກະເບິດຫຼາຍໝື່ນຄືກັນເນາະ ເພາະວ່າເມືອບ້ານເອົາລູກໄປລ້ຽງ ແລ້ວກໍອອນມາຢູ່ນີ້ ອອນກະຕ້ອງ ຄືບໍ່ໄດ້ໃຫ້ລູກກິນນົມເນາະທຸກຄົນ ເຮົາກໍຕ້ອງຫາເງິນ ຫາເງິນເພີ່ມ ເວົ້າງ່າຍໆຄືຫາເງິນເພີ່ມ ຢາກໃຫ້ລູກເຮົາມີເນາະ ມີຢູ່ມີກິນທີ່ດີ ມີອະນາຄົດທີ່ດີນັ້ນເອງເນາະທຸກຄົນ. ແລະກ່ອນອື່ນກໍຕ້ອງຂໍຂອບຄຸນພີ່ໆຄົນໄທຫຼາຍໆເດີຈ້າ ແລະຂອບຄຸນຜູ້ສະໜັບສະໜູນເນາະ ເພິ່ນວ່າ ອຸ້ຍ ໃຫ້ຄ່າຂະໜົມ ໃຫ້ຄ່າຂະໜົມແບບເທົ່ານາທີໜ້ອຍເດີອອນເອີຍເນາະ ເພິ່ນໃຫ້ມາ 200 ຕ້ອງຂໍຂອບຄຸນຫຼາຍໆເດີຈ້າທຸກຄົນຄ່າເນາະ. ອອນກໍພະຍາຍາມຢາກລົງຄລິບ ຢາກຫາລາຍໄດ້ທາງພີ້ນຳນັ້ນແຫຼະທຸກຄົນຄ່າເນາະ. ກໍຢ່າລືມຊັບພອດເດັກນ້ອຍຄົນນີ້ເດີຈ້າທຸກຄົນຄ່າເນາະ ເດັກນ້ອຍບ້ານນອກຄົນນີ້ເນາະ ທີ່ເຂົ້າມາຫາຕາມຄວາມຝັນກໍຫຼາຍປີແລ້ວ ທັງມາຕັ້ງແຕ່ຕອນໂສດ ເລີ່ມມີແຟນ ເລີ່ມມີລູກ ແຕ່ກໍລູກກໍສົ່ງເມືອລາວໃຫ້ແມ່ລ້ຽງນັ້ນເອງນະຄະທຸກຄົນ. ນີ້ແຫຼະເນາະ ກໍຖ້າເບິ່ງຕໍ່ໄປທຸກຄົນຄ່າເນາະ. ແຕ່ໂຊກດີ ໂຊກຂອງອອນ ອອນບອກເລີຍວ່າອອນນະໂຊກດີມາກໆເລີຍແຫຼະທຸກຄົນ. ໂຊກດີຫຍັງ? ໂຊກດີກຳລັງແນມຫາງານວ່າຈະເຮັດວັນອາທິດ ແລ້ວເພິ່ນກໍໄດ້ສະເໜີມາເນາະ ເພິ່ນແບບວ່າ ເພິ່ນຍື່ນມື ເວົ້າງ່າຍຄືເພິ່ນຍື່ນມືເຂົ້າມາຊ່ອຍເຮົານັ້ນເອງວ່າ ເອີຍ ໄປທຳງານບ້ານເຮຍໄໝ ສອງຄົນ ດຽວເຮຍໃຫ້ຄົນລະ 600 ຫຍັງປະມານນີ້. ອອນ ໂອເຄຄ່ະ ໄປກໍໄດ້ຄ່ະ. ແລ້ວເພິ່ນກໍມາຮັບມາສົ່ງເນາະທຸກຄົນ. ໂຊກດີອີ່ຫຼີ ແລ້ວກໍແບບປ່ຽນເສື້ອຜ້າຫຍັງກໍບໍ່ໄດ້ ເພາະວ່າອອນນະມີປະສົບການຢູ່ແລ້ວເນາະທຸກຄົນ. ບອກໄວ້ເລີຍວ່າອອນນະ ສຳລັບອອນນະສະບາຍໆຢູ່ແລ້ວ ເພາະອອນນະເຄີຍເຮັດມາກ່ອນນັ້ນເອງນະຄະທຸກຄົນເນາະ. ສ່ວນແຟນກະຕັດຕົ້ນໝອກຕົ້ນໄມ້ກະເຄີຍຢູ່ແລ້ວເນາະ ເຄີຍຕັດຢູ່ແລ້ວ ຕັດຫຍ້າຕັດຫຍ້າເຄີຍຢູ່ແລ້ວ. ແລ້ວເພິ່ນກໍບໍ່ໄດ້ໃຫ້ເຮັດຜູ້ດຽວພ້ອມເນາະທຸກຄົນ ເພິ່ນກໍເຮັດນຳແຟນອອນ. ສ່ວນອອນເຮັດງານບ້ານແລ້ວ ອອນກໍໄປຕັດຫຍ້າ ໄປຕັດຫຍ້າແປັບດຽວ ເວລາກໍເບິດ ເພິ່ນກໍໃຫ້ເງິນ ແລ້ວກໍໃຫ້ນ້ອງເພິ່ນມາສົ່ງຮອດໂຮງງານ ກໍຄືບໍ່ຕ້ອງເສຍຄ່າລົດ ບໍ່ຕ້ອງເສຍຄ່າໄປກັບນັ້ນເອງເນາະທຸກຄົນ. ໂຊກດີອີ່ຫຼີເນາະຈ້າທຸກຄົນຄ່າ. ໂອເຄເນາະຈ້າ ສຳລັບຄລິບນີ້ເນາະ ອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຈ້າ. ຂໍຂອບຄຸນພີ່ FC ທຸກທ່ານທີ່ຮັບຊົມຮັບຟັງ ແລະເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ ບາຍບາຍ.